ສຳລັບເຄື່ອງມືຂອງ Canva ເຄື່ອງມືທຳອິດແມ່ນ Template ເຊິ່ງແມ່ນພື້ນທີ່ສຳລັບຮ່າງ ແລະ ແບບຕ່າງໆ. ເຮົາສາມາດເລື່ອນເບິ່ງແບບທີ່ເຮົາຕ້ອງການ ແລະ ເລືອກໄດ້. ຕົວຢ່າງເຮົາຢາກໄດ້ແບບນີ້ ເຮົາກໍຄລິກໃສ່ເນາະ. ຕົວຢ່າງເຮົາຢາກໄດ້ແບບນີ້ບໍ່ ເຮົາກໍຄລິກໃສ່. ກໍລະນີທີ່ເຮົາຕ້ອງການແບບສະເພາະເຈາະຈົງ ໃຫ້ເຮົາເຂົ້າໄປທີ່ຊ່ອງຄົ້ນຫາ ແລ້ວພິມຄຳທີ່ເຮົາຕ້ອງການ. ເຊັ່ນວ່າເຮົາຕ້ອງການແບບກ່ຽວກັບການທ່ອງທ່ຽວ ເຮົາກໍພິມຄຳວ່າ Travel ແລ້ວແບບກ່ຽວກັບທ່ອງທ່ຽວກໍຈະປາກົດອອກມາໃຫ້ເຮົາເລືອກເນາະ. ເຊັ່ນວ່າພວກຂ້າພະເຈົ້າຢາກຕ້ອງການໃສ່ແບບນີ້ ກໍຄລິກໃສ່ແບບນີ້ ເຊິ່ງເພິ່ນຈະອອກມາເນາະ ແລ້ວເຮົາກໍປ່ຽນຮູບ ປ່ຽນຕົວໜັງສືໄດ້ຕາມໃຈເລີຍ. ເຄື່ອງມືຕໍ່ມາແມ່ນ Elements. Elements ແມ່ນເຄື່ອງມືທີ່ສຳຄັນທີ່ສຸດ ແລະ ໃຊ້ຫຼາຍທີ່ສຸດ. ເປັນບ່ອນທີ່ເຮົາເຂົ້າໄປຄົ້ນຫາ ແລະ ໂຫຼດເອົາຮູບພາບ, ພາບເຄື່ອນໄຫວ, ຮູບຊົງ, ເສັ້ນ, ຕາລາງ, ຂອບຮູບ, ຮູບແຕ້ມ ແລະ ອື່ນໆ ໄດ້ຢ່າງຫຼາກຫຼາຍ. ຖ້າເຮົາຕ້ອງການສິ່ງໃດກໍພຽງແຕ່ພິມເຂົ້າໄປເນາະ. ຕົວຢ່າງເຮົາຕ້ອງການແມວ ເຮົາກໍພິມວ່າ cat ແລ້ວຮູບພາບຂອງແມວກໍຈະປາກົດອອກມາ. ຫຼືເຮົາຕ້ອງການບິກ ຕົວຢ່າງ ຮູບພາບບິກກໍຈະປາກົດອອກມາເນາະ ແລ້ວເຮົາຄລິກ ພຽງແຕ່ຄລິກເພື່ອເລືອກໃຊ້ເນາະ. ກໍລະນີນີ້ຂ້າພະເຈົ້າຕ້ອງການເສັ້ນແຕ້ມເນາະ ເປັນເສັ້ນ brush ກໍຄືຄລິກເພີ່ມ ກໍຄືຂ້າພະເຈົ້າກໍຈະພິມ brush ເຂົ້າໄປ ແລ້ວຮູບຈະອອກມາ ແລ້ວກໍພຽງແຕ່ຄລິກເອົາເນາະ. ໂອເຄ ນີ້ແມ່ນພື້ນທີ່ທີສອງເນາະ. ຕໍ່ມາແມ່ນ Upload. Upload ແມ່ນສິ່ງຕ່າງໆທີ່ເຮົາອັບໂຫຼດເຂົ້າໄປ ເຊັ່ນວ່າ ຮູບ, ວິດີໂອ ຫຼືວ່າສຽງ. ເຊິ່ງສິ່ງທີ່ເຮົາອັບໂຫຼດຜ່ານມາ ເຮົາກໍຈະເຫັນຢູ່ໃນນີ້ເລີຍ. ວິດີໂອກໍເຊັ່ນດຽວກັນເນາະ ແລ້ວກະສຽງກໍເຊັ່ນດຽວກັນ. ເຊັ່ນວ່າຂ້າພະເຈົ້າເຄີຍອັບໂຫຼດໂຕນີ້ມາກ່ອນ, ຖ້າຢາກໃຊ້ອີກຄັ້ງໜຶ່ງກໍພຽງແຕ່ຄລິກໃສ່ຮູບນັ້ນ ແລ້ວຮູບຈະປາກົດຢູ່ທີ່ແບບເລີຍ. ໂອເຄ. Text. Text ແມ່ນຮູບແບບຕົວໜັງສືຕ່າງໆ, ເຊິ່ງ Canva ຈະໄດ້ກຳນົດແບບຕົວໜັງສືໄວ້ໃຫ້ເຮົາແລ້ວ, ເຊິ່ງເຮົາສາມາດຄົ້ນຫາ ແລະ ເລືອກໃຊ້ຕາມຄວາມຕ້ອງການຂອງເຮົາ. ເຊັ່ນວ່າຂ້າພະເຈົ້າຕ້ອງການແບບຕົວນີ້, ກໍພຽງແຕ່ຄລິກໃສ່ ແລະ ແບບຈະປາກົດມາທີ່ໜ້າຈໍອອກແບບຂອງເຮົາ. ແລ້ວເຮົາກໍພຽງແຕ່ປ່ຽນຕົວໜັງສືຕາມຄວາມຕ້ອງການຂອງເຮົາ. ເຮົາສາມາດປ່ຽນຂະໜາດ, ປ່ຽນສີ ແລະ ປ່ຽນສິ່ງອື່ນໆຕາມທີ່ເຮົາມັກເນາະ. ຕົວຢ່າງ Style ແມ່ນພື້ນທີ່ສຳລັບການເລືອກກຸ່ມປະເພດສີຕ່າງໆທີ່ນຳໃຊ້ໃນແບບ, ເຊິ່ງຢູ່ໃນນີ້ເຮົາກໍຈະເຫັນຫຼາຍແບບສີເນາະ, ເຊິ່ງ Canva ໄດ້ຈັດລຽງມາແລ້ວວ່າສີໃດເຂົ້າກັບສີໃດ. ສຳລັບສີພວກນີ້ ເມື່ອເຮົາຄລິກໃສ່ແລ້ວ, ບໍ່ພຽງແຕ່ຕົວໜັງສືເນາະ, background ຕ່າງໆ, elements ຕ່າງໆ ກໍຈະປ່ຽນສີໄປນຳຕາມແບບສີທີ່ເຮົາເລືອກ. ຖ້າທ່ານຕ້ອງການສີນີ້ເນາະ, Voca ກໍພຽງແຕ່ຄລິກໃສ່ເນາະ, ແລ້ວແບບຂອງທ່ານຈະປ່ຽນໄປຕາມສີນັ້ນໆ. ຕໍ່ມາແມ່ນວິດີໂອ. ວິດີໂອແມ່ນພື້ນທີ່ ຫຼືວ່າຄັງວິດີໂອ, ເຊິ່ງຈະມີຫຼາຍໆວິດີໂອໃຫ້ເຮົາເລືອກ ຖ້າເຮົາຕ້ອງການເລືອກໃຊ້ເນາະ. ເຊັ່ນດຽວກັນ, ຖ້າເຮົາຕ້ອງການວິດີໂອສະເພາະເຈາະຈົງ, ໃຫ້ເຮົາເຂົ້າໄປທີ່ກ້ອງຄົ້ນຫາ ແລ້ວພິມສິ່ງທີ່ເຮົາຕ້ອງການ. ຕົວຢ່າງ, ຂ້າພະເຈົ້າຢາກຕ້ອງການວິດີໂອກ່ຽວກັບຍົນ, ກໍພຽງແຕ່ພິມຄຳວ່າ plane ເນາະ. ຢາກໄດ້ວິດີໂອກ່ຽວກັບການທ່ອງທ່ຽວ, ຢາກໄດ້ວິດີໂອກ່ຽວກັບທະເລເນາະ. ເຄື່ອງມືຕໍ່ມາແມ່ນ background. Background ແມ່ນພາບພື້ນຫຼັງ, ເຊິ່ງໃນນີ້ກໍຈະເຊັ່ນດຽວກັນກັບຮູບ ແລະ ວິດີໂອຕ່າງໆເນາະ. Background ຈະມີຫຼາກຫຼາຍຮູບແບບໃຫ້ເຮົາເລືອກ. ເຮົາສາມາດເລື່ອນໄດ້ເຊັ່ນດຽວກັນ, ແຕ່ຖ້າຫາກເຮົາມີ background ສະເພາະເຈາະຈົງທີ່ເຮົາຕ້ອງການ, ເຮົາກໍສາມາດພິມເຂົ້າໄປໄດ້. ວິທີການນຳໃຊ້ແບັກກຣາວກໍຄືງ່າຍໆ, ຖ້າເຮົາຕ້ອງການແບັກກຣາວຕົວໃດ ກໍພຽງແຕ່ຄລິກໃສ່ແບັກກຣາວຕົວນັ້ນ, ແລ້ວຮູບແບບຂອງເຮົາກໍຈະປ່ຽນໄປນຳ. ຄລິກໃສ່ຮູບນີ້ ແບັກກຣາວກໍຈະປ່ຽນໄປນຳ, ຄລິກໃສ່ຮູບນີ້ ແບັກກຣາວເຮົາກໍຈະປ່ຽນໄປອີກເທື່ອໜຶ່ງເນາະ. ເຄື່ອງມືຕໍ່ມາແມ່ນສະຕາ. ສະຕາແມ່ນພື້ນທີ່ຈັດເກັບສິ່ງຕ່າງໆທີ່ເຮົາໝາຍໄວ້, ສິ່ງຕ່າງໆທີ່ເຮົາເຄີຍໃຊ້ຕະຫຼອດ ແລ້ວເຮົາຢາກໃຊ້ອີກ ເພື່ອການຄົ້ນຫາທີ່ງ່າຍ, ເຮົາກໍເລີຍໝາຍໄວ້. ສ່ວນຫຼາຍຈະເປັນພວກແບບ ແລະ Elements ເນາະ. ຕົວຢ່າງວ່າຂ້າພະເຈົ້າເຂົ້າໄປ Elements ແລ້ວຂ້າພະເຈົ້າໃຊ້ຮູບນີ້ຕະຫຼອດ. ຂ້າພະເຈົ້າຢາກໃຊ້ເລື້ອຍໆ ກໍພຽງແຕ່ຄລິກໃສ່ນີ້ ແລ້ວເຂົ້າໄປທີ່ສະຕາ. ໂອເຄ ຫຼັງຈາກນັ້ນ ຮູບດັ່ງກ່າວຈະມາປາກົດທີ່ສະຕາບ່ອນມຸມນີ້, ເຊິ່ງມັນຈະງ່າຍສຳລັບເຮົາເມື່ອເຮົາຢາກໃຊ້ຄັ້ງຕໍ່ໄປ. ຕໍ່ມາແມ່ນໂລໂກ້. ໂລໂກ້ກໍຄືໂລໂກ້ທີ່ເຮົາອັບໂຫຼດໄວ້. ເຮົາຢາກໃຊ້ໂລໂກ້ອັນໃດ ກໍພຽງແຕ່ຄລິກໃສ່ໂລໂກ້ນັ້ນເນາະ ແລ້ວກໍປັບຂະໜາດຕາມຄວາມຕ້ອງການ. ຕົວຢ່າງ ໂອເຄ. ເຄື່ອງມືຕໍ່ມາເປັນເຄື່ອງມືສຸດທ້າຍ, ເຊິ່ງມັນຈະມີຫຼາຍໆຢ່າງຢູ່ໃນນີ້ ເປັນເຄື່ອງມືອື່ນໆ, ເຊິ່ງໃນນີ້ກໍຈະມີຮູບພາບ, ອອດິໂອ, ຊາດ, ໂຟນເດີ ແລະ ເຄື່ອງມືອື່ນໆ ຫຼື ແອັບອື່ນໆ ທີ່ມາຮ່ວມກັບແຄນວາ. ໂຟໂຕ້ແມ່ນຮູບເນາະ, ຖ້າເຮົາຄລິກໄປຮູບ ເຮົາກໍຈະເຫັນຮູບຕ່າງໆ. ເຮົາຕ້ອງການຮູບໃດກໍໃຫ້ເຮົາຄລິກໃສ່ຮູບນັ້ນ, ຫຼືເຮົາຕ້ອງການຮູບສະເພາະ ເຊັ່ນວ່າຮູບທ່ອງທ່ຽວ, ເຮົາກໍພຽງແຕ່ພິມໃສ່ວ່າ travel ແລ້ວຮູບກ່ຽວກັບທ່ອງທ່ຽວກໍຈະປາກົດອອກມາເນາະ. ຊາດກໍຈະເປັນເສັ້ນສະແດງ, ຮູບສະແດງ, ຮູບພາຍ, ຮູບຊາດຕ່າງໆ ໃຫ້ເຮົານຳໃຊ້ເນາະ. ໂຟນເດີກໍຈະເປັນບ່ອນເກັບເອກະສານ ແລະ ນອກຈາກນີ້ກໍຍັງມີອຸປະກອນອື່ນໆ ທີ່ເຮົາສາມາດເລືອກໃຊ້ໄດ້ເປັນແອັບອື່ນໆ ເຊັ່ນວ່າ ອີໂມຈິເນາະ ເປັນສິ່ງທີ່ເຮົາໃຊ້ຕະຫຼອດ, ສ່ວນຫຼາຍແມ່ນໃຊ້ໃນແຊັດເນາະ. ເຊິ່ງໃນການອອກແບບ ຖ້າເຮົາຕ້ອງການໃຊ້ອີໂມຈິ ມັນກໍພຽງແຕ່ຄລິກໃສ່ອີໂມຈິ ແລ້ວເຮົາຈະມີອີໂມຈິຕ່າງໆໃຫ້ເລືອກໃຊ້. ເຮົາຢາກໃຊ້ຕົວໃດກໍພຽງແຕ່ຄລິກໃສ່ ແລ້ວມັນຈະປາກົດທີ່ໜ້າຈໍ. ນອກຈາກອີໂມຈິແລ້ວ, ເຮົາກໍຍັງມີແອັບອື່ນໆ ເຊິ່ງບາງຄົນກໍຈະຄຸ້ນຕາແດ່ ແລະ ບໍ່ຄຸ້ນຕາແດ່ເນາະ. ເຊັ່ນວ່າ YouTube ເນາະ, ເຮົາຢາກໄດ້ວິດີໂອກ່ຽວກັບ YouTube ຫຼືວ່າເຮົາມີໄຟລ໌ຢູ່ທີ່ Dropbox ເຮົາກໍສາມາດເຂົ້າໄປໃນນີ້ໄດ້ ຫຼືເຮົາຢາກເອົາຮູບຈາກ Google Drive ເຮົາກໍເຂົ້າໄປນີ້ໄດ້ເນາະ. ເຊິ່ງແອັບອື່ນໆ ໃຫ້ທ່ານໄປລອງຄົ້ນຄວ້າເບິ່ງເນາະ. ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້. ມີຄຳຖາມຫຍັງສາມາດຄອມເມັນໄດ້ທີ່ກ້ອງວິດີໂອນີ້ເລີຍ. ຂໍຂອບໃຈ.